ສະບາຍດີທ່ານຜູ້ຊົມທີ່ມີກຽດທຸກໆທ່ານ. ມື້ນີ້ຂ້າພະເຈົ້າມີຂ່າວກ່ຽວກັບສະຫະລັດອາເມລິກາຈະມານຳສະເໜີ. ໂດຍຫຼັງຈາກການເຮັດສົງຄາມການຄ້າກັບຈີນໃນປີທີ່ແລ້ວ, ລ່າສຸດປະທານາທິບໍດີ ໂດນັລ ທຣຳ ກໍກຽມທີ່ຈະປະກາດເສິກກັບອິນເດຍເປັນຊາດຕໍ່ໄປ, ໂດຍກຽມທີ່ຈະຕັດສິດທິພິເສດດ້ານການສົ່ງອອກໃຫ້ກັບອິນເດຍມູນຄ່າກວ່າ 5,000 ລ້ານໂດລາ. ໂດຍຝ່າຍອິນເດຍຢືນຢັນວ່າຈະບໍ່ສົ່ງຜົນກະທົບຕໍ່ເສດຖະກິດບໍ່ຫຼາຍເທົ່າໃດ ແລະ ຍັງບໍ່ຄິດທີ່ຈະຕັ້ງກຳແພງພາສີຂຶ້ນມາຕອບໂຕ້ສະຫະລັດໃນຕອນນີ້. ທ່ານ ໂຣເບີດ ໄລທິເຊີ ຜູ້ແທນການຄ້າສະຫະລັດ ອອກຖະແຫຼງການເມື່ອວັນຈັນລະບຸວ່າ ສະຫະລັດຈະຍຸຕິການໃຫ້ອິນເດຍພ້ອມກັບຕວກກີ ເປັນປະເທດກຳລັງພັດທະນາທີ່ໄດ້ຮັບສິດທິພິເສດທາງພາສີອາກອນ ພາຍໃຕ້ໂຄງການ GSP ໂດຍອ້າງວ່າອິນເດຍລົ້ມເຫຼວໃນການເຮັດໃຫ້ລັດຖະບານສະຫະລັດໝັ້ນໃຈວ່າຈະມີການອະນຸຍາດໃຫ້ສິນຄ້າຂອງສະຫະລັດເຂົ້າເຖິງຕະຫຼາດອິນເດຍໄດ້ ແລະ ສ້າງອຸປະສັກທາງການຄ້າທີ່ສົ່ງຜົນທາງລົບຕໍ່ສະຫະລັດຢ່າງຮ້າຍແຮງ. ອິນເດຍເປັນປະເທດທີ່ໄດ້ຮັບຜົນປະໂຫຍດຫຼາຍທີ່ສຸດຈາກໂຄງການນີ້ ທີ່ເລີ່ມມາຕັ້ງແຕ່ປີ 1976 ໂດຍຈາກການສົ່ງອອກໄປຍັງສະຫະລັດລວມ 80,000 ລ້ານໂດລາໃນປີທີ່ແລ້ວ, ມີສິນຄ້າທີ່ໄດ້ຮັບສິດທິພິເສດມູນຄ່າທັງໝົດ 5,600 ລ້ານໂດລາ, ໂດຍສະເພາະຜະລິດຕະພັນດ້ານສັດລ້ຽງ, ປະມົງ ແລະ ງານສີມື. ຢ່າງໃດກໍຕາມ, ລັດຖະມົນຕີພານິດອິນເດຍກ່າວວ່າ ການຖືກຕັດສິດທິພິເສດຈະບໍ່ສົ່ງຜົນກະທົບຕໍ່ເສດຖະກິດອິນເດຍຢ່າງມີໄນຍະສຳຄັນ ແລະ ຈະຍັງບໍ່ມີການຕັ້ງກຳແພງພາສີໃດໆຂຶ້ນມາຕອບໂຕ້, ພ້ອມຢືນຢັນວ່າອັດຕາພາສີສິນຄ້ານຳເຂົ້າຂອງອິນເດຍຍັງເປັນໄປຕາມຄຳໝັ້ນທີ່ໃຫ້ໄວ້ກັບອົງການການຄ້າໂລກ ຫຼື WTO. ນອກຈາກນີ້, ການນຳເຂົ້ານ້ຳມັນ, ອາຍແກັສທຳມະຊາດ ແລະ ເຮືອບິນພົນລະເຮືອນຈາກສະຫະລັດຫຼາຍຂຶ້ນ ກໍຊ່ວຍໃຫ້ການຂາດດຸນການຄ້າຂອງສະຫະລັດຕໍ່ອິນເດຍຫຼຸດລົງໃນຊ່ວງຫຼາຍປີທີ່ຜ່ານມາ, ຈົນຄາດວ່າເຫຼືອໜ້ອຍກວ່າ 4,000 ລ້ານໂດລາເມື່ອປີທີ່ຜ່ານມາ. ການຕັດສິດທິພິເສດທາງການຄ້າຈະມີຜົນບັງຄັບໃຊ້ພາຍໃນໄລຍະເວລາ 60 ວັນ ຫຼັງຈາກທີ່ປະທານາທິບໍດີໄດ້ແຈ້ງຕໍ່ສະພາຄອງເກຣສ ແລະ ປະເທດທີ່ໄດ້ຮັບຜົນກະທົບ, ໂດຍການເຄື່ອນໄຫວລ່າສຸດເກີດຂຶ້ນໃນຂະນະທີ່ສະຫະລັດກັບຈີນກຳລັງຢັບມໍການບັນລຸຂໍ້ຕົກລົງການຄ້າໃນໄລຍະສະຫງົບເສິກ 90 ວັນ ໄດ້ຄົບກຳນົດເມື່ອວັນສຸກທີ່ຜ່ານມາ, ແຕ່ທຣຳຕັດສິນໃຈຂະຫຍາຍເວລາອອກໄປ ເພາະເຫັນວ່າການເຈລະຈາມີຄວາມກ້າວໜ້າ.